ພໍ່ກໍນັ່ງຖ້າເຮົາຢູ່ນີ້ນະ. ກາບທັກທາຍສະບາຍດີເໝິດສູ່ຜູ້ສູ່ຄົນ ເຂົ້າສູ່ຊ່ອງເອື້ອຍ. ສຳລັບຕອນເຊົ້າມື້ນີ້ ຂ້ອຍກໍເຂົ້າໄຮ່ ແຕ່ວ່າຂ້ອຍເຂົ້າໄຮ່ນີ້ ຂ້ອຍໄປກັບພໍ່ ໄປສອງຄົນ. ສ່ວນພໍ່ນີ້ບໍ່ໄດ້ເຂົ້າໄຮ່ຂອງພວກເຮົາ ພໍ່ນີ້ລົງໄປເກັບໃບຢາສູບ ສວນຂອງເບົາຍືງ ແຕ່ເຮົາກໍໄປນຳເພິ່ນ. ແຕ່ເພິ່ນນີ້ເກັບຢາສູບຢູ່ນີ້ ເກັບພືດຜັກຈາກສວນຂອງເບົາຍືງ. ສ່ວນຂ້ອຍນີ້ຊິເຂົ້າໄຮ່ ເຂົ້າໄປຕັດຟືນ. ແລະ ໂອເຄທຸກຄົນ ມີແຕ່ຕິດຕາມເບິ່ງ ຕິດຕາມຊົມນຳເຮົາແບບຍາວໆເລີຍ. ຖ້າວ່າພໍ່ເກັບໃບຢາສູບແລ້ວນີ້ ເຮົາຊິໃຫ້ພໍ່ຖ້າ ເພາະວ່າເຮົາຢ້ານ. ມື້ນີ້ນີ້ບ່າວຫຍັບກໍບໍ່ໄດ້ມານຳ ສ່ວນບ່າວຫຍັບກໍອອກໄປຫາກິນ. ຢາສູບນີ້ໂຄດງາມ ເພາະວ່າບ່ອນນີ້ນີ້ດິນມັນພຽງ ດິນນີ້ມັນປຽກຊຶມຕະຫຼອດ. ກໍໝາກນ້ຳນີ້ກໍໃຫຍ່. ເກັບເອົາໝາກແຕງເອົາໄປກິນ. ປ້າ ເຂົ້າໄຮ່ຂອງເຮົານີ້ ມີການປ່ຽນແປງແລ້ວ. ບັດເຮົາເສຍຫຍ້າແລ້ວ ຕົ້ນເຂົ້າກໍຂຽວງາມ. ເຮົາລົງໄປເບິ່ງເຂົ້າໄຮ່ຂອງເຮົາ ຕັ້ງແຕ່ສຳເລັດເຮົາເສຍຫຍ້ານີ້ ເຮົາຍັງບໍ່ທັນລົງເທື່ອ. ນີ້ ມີການປ່ຽນແປງຫຼາຍ. ເຮົາເອົາມາມີແຕ່ໝາກນີ້ ສ່ວນເຂົ້າປາອາຫານນີ້ເຮົາບໍ່ໄດ້ຖື ເພາະວ່າເຮົາບໍ່ໄດ້ມາຢູ່ດົນ ບໍ່ໄດ້ມາເຮັດວຽກ. ແຕ່ລົງໄປຕັດຟືນ ແລ້ວມາເບິ່ງໄຮ່ ມີໝາກແຕງອີກໜ່ວຍໜຶ່ງ ເຮົາເກັບເອົາ ໝາກແຕງຂອງເມຍບ່າວຍືງ ເພາະວ່າຕອນເຊົ້ານີ້ເພິ່ນກະເວົ້າແລ້ວ ບອກໃຫ້ເຮົາເກັບເອົາໄປກິນ. ໝາກອຶໝາກແຕງທີ່ເຮົາປູກໄວ້. ຕົ້ນກະໂພດສາລີທີ່ເຮົາປູກກະສູງຂຶ້ນ ເພາະວ່າເຮົາໄດ້ເສຍຫຍ້າແລ້ວ ເສຍຫຍ້າແລ້ວກັບຝົນຕົກ. ຕົ້ນແຄມນີ້ປົ່ງໄວ້ຂະໜາດ. ດຶງອອກຕົ້ນແຄມທີ່ປົ່ງຄ່ອນຂ້າງສູງ. ບໍລິເວນນີ້ແມ່ນເຮົາຫວ່ານໃສ່ໝາກງາ. ບ່ອນອັນນີ້ແມ່ນທີ່ໂພດນະ ໝາກງາຂອງເຮົາ ຈຳເປັນເຮົາຕ້ອງໄດ້ຫຼົກອອກ ຈົ່ງໄວ້ແບບຫ່າງໆ. ເຮົາບໍ່ໄດ້ໃຊ້ເຫຼັກແຫວກ ເຮົາດຶງເອົາດ້ວຍມື. ຫຼັງຈາກເຮົາເລາະໄປເບິ່ງກາງໄຮ່ຂອງເຮົາແລ້ວນີ້ ເຮົາຊິກັບໄປເອົາພ້າໄປຕັດຟືນອີກ. ລຽບຮ້ອຍ ເຮົາຕັດຟືນ ເຮົາຕັດຟືນກະຕັດບໍ່ຍາວດອກ ຕັດສັ້ນໆ. ລຽບຮ້ອຍ ເຮົາຍັດຟືນ ມີແຕ່ເຮົາຊິຍ່າງເມືອຖຽງ ນັ່ງພັກຜ່ອນຢູ່ຖຽງກ່ອນ ຈຶ່ງຄ່ອຍຍ່າງກັບບ້ານ. ກ່ອນຊິກັບບ້ານນີ້ ເຮົາກິນໝາກມີ້ກ່ອນ. ຫວານອັນນີ້ ໝາກມີ້ອັນນີ້. ກິນໝາກມີແລ້ວນີ້ ເຮົາກິນໝາກແຕງຕໍ່. ສົງໄສວ່າພໍ່ນີ້ນັ່ງຖ້າເຮົາແລ້ວນະ ຄືຊິແມ່ນເພິ່ນເກັບໃບຢາສູບກະແລ້ວນະ ແຕ່ເຮົາກະຄ່ອນຂ້າງດົນ ໄປລົກຫຍ້າອີກ ແລະຕັດຟືນ. ຂົມ ໝາກແຕງ. ດອມໆກະນອນຖ້າເຮົາຢູ່ຖຽງ. ພໍ່ກະນັ່ງຖ້າເຮົາຢູ່ນີ້ນະ ເພາະວ່າເພິ່ນເກັບຜັກພືດກະແລ້ວ ໝາກນາມ ໝາກແຕງ ຢູ່ນີ້ກະມີຍອດໝາກອຶ. ມີແຕ່ເຮົາຊິພາກັນກັບບ້ານ. ແຕ່ສຳລັບຄລິບນີ້ກະໜ້າຊິຈົບລົງຢູ່ນີ້ເລີຍ. ຕ້ອງຂອບອົກຂອບໃຈທຸກທ່ານທີ່ເຂົ້າມາເບິ່ງມາຊົມນະ ແຕ່ຕົ້ນຈົນຈົບ. ຖ້າມັກຄລິບນີ້ກະຢ່າລືມຝາກກົດໄລ, ຖ້າຖືກໃຈກະຢ່າລືມຝາກກົດແຊ ເພື່ອເປັນກຳລັງໃຈໃຫ້ຂ້ອຍໄດ້ເຮັດຄລິບຕໍ່ໆໄປ. ຂໍຂອບໃຈ. ບາຍບາຍ, ເຈີກັນໃນຄລິບຕໍ່ໄປ.